ທຸກມື້ນີ້ກາຍເປັນຄົນທີ່ກ້າຕັດອີ່ຫຍັງບາງຢ່າງອອກຈາກຊີວິດງ່າຍຂຶ້ນ, ເຊັ່ນວ່າສິ່ງທີ່ມັນເຮັດໃຫ້ໜັກໜ່ວງໃຈ ຫຼືວ່າໃຜກໍຕາມທີ່ບໍ່ເຫັນຄຸນຄ່າໃນຕົວເຮົາ. ແລະຕອນນີ້ກໍເຂົ້າໃຈຕົວເອງຫຼາຍຂຶ້ນ, ຊີວິດມັນບໍ່ໄດ້ຕ້ອງການຄວາມຮັກແບບໜຸ່ມສາວທົ່ວໄປ ແລະກໍບໍ່ໄດ້ຕ້ອງການຄອບຄອງໃຜທັງສິ້ນ. ຕົງໆເລີຍກໍຄືບໍ່ໄດ້ທຸກເພາະໃຜບໍ່ໄດ້ຮັກເຮົາ, ແຕ່ກັບຮູ້ສຶກຮັກ ແລະເຫັນຄຸນຄ່າໃນຕົວເອງຫຼາຍຂຶ້ນຕ່າງຫາກ. ທຸກມື້ນີ້ກໍບອກກັບຕົວເອງຕະຫຼອດວ່າ ໃຜຈະຮັກກໍຮັກ, ໃຜບໍ່ຮັກກໍຢູ່ໄດ້, ເພາະກໍດູແລຮ່າງກາຍ ແລະຈິດໃຈຕົວເອງມາດີຕະຫຼອດຢູ່ແລ້ວ. ຖ້າໃຜເຂົ້າມາແລ້ວເຮັດໃຫ້ເຮົາຮູ້ສຶກມີຄ່າ ກໍຢູ່ນຳກັນໄດ້, ແຕ່ຖ້າຢູ່ແລ້ວເຮັດໃຫ້ເຮົາຮູ້ສຶກດ້ອຍຄ່າຕົວເອງລົງໄປທຸກມື້, ຕໍ່ໃຫ້ເກັ່ງສ່ຳໃດ, ຈະໜ້າຕາດີສ່ຳໃດກໍຕາມ, ຫຼືເຈົ້າອາດຈະເປັນຄົນດີໃນສາຍຕາຄົນທັງໂລກກໍຕາມ, ແຕ່ສຳລັບຂ້ອຍບໍ່ແມ່ນປັດໄຈຫຼັກທີ່ເຮັດໃຫ້ຢາກຢູ່ນຳ. ສຸດທ້າຍແລ້ວໃຜກໍຕາມທີ່ບໍ່ຮັກເຮົາ, ມັນຍິ່ງເຮັດໃຫ້ເຮົາຮັກຕົວເອງຫຼາຍຂຶ້ນ, ແບບນີ້ຈຶ່ງຈະຖືກຕ້ອງ. ໃຜດີມາເຮົາກໍດີຕອບ, ແຕ່ຖ້າໃຜບໍ່ໃຫ້ຄ່າ, ຢູ່ຫ່າງໆໄວ້ດີກວ່າ. ເພາະຊີວິດນີ້ເລືອກແລ້ວວ່າຈະຮັກຕົວເອງໃຫ້ດີທີ່ສຸດ.